ບາຍດີພໍ່ແມ່ພີ່ນ້ອງ ສະບາຍດີທຸກທ່ານ ມື້ນີ້ພໍ້ກັບຊ່ອງມີພີ່ນ້ອງເອີຍ. ຄ່າດອງທັງໝົດນີ້ 100,000 ບາດ, ຄຳ 1 ບາດ, ງົວສອງໂຕ. ໂອ້ ກະຄ່າດອງ ຄ່າດອງ ແຕ່ວ່າຄ່າດອງບໍ່ທັນໄດ້ເວົ້າວ່າຂຶ້ນພ້ອມ. ບາດນີ້ຂຶ້ນພ້ອມມີແຕ່ງຄືມື້ນີ້ເນາະ ເປັນເງິນ 20,000 ບາດ ກັບງົວໜຶ່ງໂຕ. ຄຳອີກ 1 ບາດ ສະເພາະມື້ນີ້ ທາງການຈັດຕັ້ງເພິ່ນຜ່ານ ແລະກະຊັບສົມບັດເນາະ ຂອງຝ່າຍຊາຍນີ້ກະມີລົດຕູ້ໜຶ່ງຄັນ ທີ່ມາຊັບຊູຢູ່ຫາກັບລູກກັບເມຍ. ມື້ນີ້ກະແມ່ນຊາຍມາສູ່ຍິງ ມາຊັບຊູຢູ່ຫານຳກັນ ຄືຊິເຂົ້າໃຈເນາະ ທີນີ້ ທາງຄອບຄົວພໍ່ແມ່ ຖ້າວ່າ ມາຫາທາງນີ້ເນາະ ໃຜເປັນມັນນະ ຄັນວ່າຜູ້ຊາຍກໍແມ່ນເຮົາຖາມເອົາທີ່ເຮືອນທີ່ລາຄາກໍທາງ 80,000 ເນາະ ຖາມເອົານຳພໍ່ໃຫຍ່ວັນຜູ້ເປັນພໍ່ ຄັນທາງແມ່ຍິງກໍຖາມເອົາທາງທ້າວເລືອຜູ້ເປັນພໍ່ຄືກັນເນາະ. ຖ້າວ່າປະຮ້າງທາງນີ້ໂດຍບໍ່ຖືກຕ້ອງ ບໍ່ຊອບທຳນະ ເປັນວ່າກະໄລ່ລຽງຄືກັນ ໄລ່ລຽງຄືກັນເນາະ. ຄັນເຂົ້າໃຈແລ້ວກະພາກັນເຊັນ ເຊັນແລ້ວກໍມອບພິທີໃຫ້ທາງພໍ່ເພິ່ນເນາະ. ມາງານແຕ່ງນ້ອງສາວ ງານແຕ່ງນ້ອງສາວເນາະ ງານແຕ່ງນ້ອງສາວ ງານນ້ອຍໆ. ລູກສາວກໍຈົນໃຫຍ່ ຫາກະຊິແຕ່ງງານ. ງານແຕ່ງນ້ອງສາວພີ່ນ້ອງ ທີ່ບ້ານໜອງມ່ວງ. ລູກສາວເປັນໃຫຍ່ ເຂົ້າພາຂວັນນຳແມ່ໄດ້. ສາວເປັນເມຍຄັກແມ່. ແຄ່ດຽວຜົວແກ້ວເມຍອີກ ແຕ່ນີ້ຕໍ່ໄປເດີ ໃຫ້ມີແຕ່ຄວາມດີໆເຂົ້າມາເດີ ລ່ຳລວຍ ເຮັດຫຍັງກໍຂຶ້ນເງິນ ເຮັດຫຍັງກໍໃຫ້ໄດ້ ເຮັດຫຍັງກໍໃຫ້ມີແລ້ວບາດນີ້. ຄ່າດອງ 100,000 ບາດ ຄຳ 1 ບາດ. ຄ່າດອງພີ່ນ້ອງ ຄ່າສິນສອດຫັ້ນແຫຼະ ຄ່າສິນສອດ ຄ່າດອງ 100,000 ບາດ ຄຳ 1 ບາດ. ມຶງເກັບຢູ່ຫຍັງ ມຶງຈະມາຂາຍ ເຈົ້າບ່າວເຈົ້າສາວແລ້ວ ເຈົ້າສາວ ເຈົ້າສາວລູກສອງແຫຼະ ເຈົ້າສາວລູກສອງເລີຍພີ່ນ້ອງເອີຍ. ໂອ້ ລູກສາວກັບລູກຊາຍເຂົ້ານຳກັນ ເຂົ້າພາຂວັນໄດ້ ລູກສາວກັບລູກຊາຍເຂົ້າພາຂວັນໄດ້ ນຳພໍ່ນຳແມ່. ລູກສາວລູກສອງພີ່ນ້ອງ ມື້ນີ້ລູກສາວກັບລູກຊາຍເຂົ້າພາຂວັນນຳແມ່. ດອງກໍ 100,000 ບາດ ຄຳບາດໜຶ່ງ. ອ້າວ ຍັງວ່າ